ຫັນບໍ່ລະ? ນີ້ ແລ້ວຫຼັງຈາກສັນຕິພາບແລ້ວ ເຂົາກໍແຫ່ເອົາເຂົ້າມາ. ໝູ່ຂ້າພະເຈົ້າໄປແຫ່ເອົາພວກນີ້ມາ ເອົາມາຈາກໃສ? ເອົາມາຈາກດົງຫຼວງ ເອົາມາຈາກເຊໂປນ ເມືອງພີນ ແຫ່ເຂົ້າມາ ແຫ່ເຂົ້າມາ ມາຢູ່ຫ້ວຍກະແຊະ ແລ້ວກໍແຫ່ເຂົ້າມາເຊໂນ ແຫ່ເຂົ້າມາສະຫວັນ. ຂ້າພະເຈົ້າກໍຢືນຢູ່ຫັ້ນ. ຜູ້ແຫ່ເຂົ້າມາກໍແມ່ນໃຜ? ບັກເວດ ຄຳວົງລະລາດ ໝູ່ຂ້າພະເຈົ້າ. ຕອນນີ້ມັນຢູ່ເຢຍລະມັນ ມຶງຟັງກູຢູ່ເວດ. ມຶງຕ້ອງບອກໃຫ້ຄົນຮູ້ວ່າເປັນຫຍັງມຶງຈະໄປແຫ່ເຂົ້າມາ. ມຶງຕ້ອງບອກ. ເປັນຫຍັງມຶງຈັ່ງນິຍົມຊົມຊອບ? ອ້າຍກົກຂອງມັນຜູ້ໜຶ່ງກໍຂາກຸດ ຢູ່ໃນກົມລຳລຽງ ຢູ່ໃນກົມ 31 ອ້າຍມັນນະ. ເອື້ອຍມັນກໍເປັນທະຫານ ເບເວ 31 ເອື້ອຍໝໍເວດສອງຄົນ ເປັນທະຫານເດ້ ເປັນນາງສະຫວັດດີການເດ້ ທະຫານສະຫວັດດີການສອງຄົນ. ພໍ່ມັນກະບໍ່ແມ່ນຕຳຫຼວດບໍ? ເຫັນບໍ່? ຟັງເດີ. ດັ່ງນັ້ນຄວາມຈິງນີ້ ໃນເມື່ອມັນເກີດຂຶ້ນແລ້ວ ຄົນລາວຕາຍຍ້ອນສັນຕິພາບເດີ ຕາຍຍ້ອນຢາກໄດ້ສັນຕິພາບ. ບອກວ່າລະບອບເກົ່າບໍ່ມີຄວາມຍຸຕິທຳ, ບໍ່ມີປະຊາທິປະໄຕ, ບໍ່ມີເສລີພາບ. ເງິນຝືດເຄືອງຕົກຕ່ຳ, ເສດຖະກິດຕົກຕ່ຳວ່າຊັ້ນ. ເອົາແຕ່ມັນຊິຫາເວົ້າຫາວ່າແຫຼະ. ແຕ່ວ່າແຕ່ກ່ອນ ແຕ່ຮຽນຟຣີ ປົວຟຣີ ບໍ່ໄດ້ເກັບພາສີ ໄປໃສກໍໄດ້ ເວົ້າຫຍັງກໍໄດ້. ບາດນີ້ໄດ້ສັນຕິພາບແລ້ວ ກ່ອນຊິຢູ່ໃນປະເທດ ລັດຖະບານປົດອາວຸດ ສັ່ງປົດອາວຸດທະຫານເກົ່າ ທະຫານພະອານາຈັກລາວ ສົມທົບກັນເປັນສອງຝ່າຍ ລັດຖະບານເປັນສອງຝ່າຍ ຝ່າຍວຽງຈັນກັບຝ່າຍມາແຕ່ປ່າ ຝ່າຍແນວລາວຮັກຊາດຮ່ວມກັນ. ແລ້ວລັດຖະມົນຕີແມ່ນໃຜ? ບັກຄຳອ້ວນ ບຸບຜາ ລູກນ້ອງຊັ້ນຈຳຂອງສຸວັນນະພູມາ ສັ່ງປົດອາວຸດ ເພື່ອຈະໄດ້ເປັນໃຫຍ່ ເພາະໄກສອນ ພົມວິຫານ ມີການຕິດຕໍ່ພົວພັນໂດຍສະເພາະກັບຄຳອ້ວນ ບຸບຜາ. ຂ້າພະເຈົ້າມີໜັງສື ໄກສອນຂຽນໜັງສືຫາຄຳອ້ວນ ບຸບຜາ ສອງສະບັບ ເປີດຄວາມລັບຢູ່ໃນຫັ້ນເບິດ ພີ່ນ້ອງ. ໄກສອນບອກວ່າ ຖ້າຄຳອ້ວນ ບຸບຜາ ເຮັດໜ້າທີ່ສຳເລັດ ອ້າຍນັ້ນແຫຼະຊິໄດ້ເປັນນາຍົກ ອ້າຍນັ້ນແຫຼະຊິໄດ້ກຳບ້ານເມືອງ ເພາະອ້າຍມີຄວາມຮູ້ຄວາມຫຼັກ. ຄຳອ້ວນ ບຸບຜາ ກໍບ້າຢ່າງໃຫຍ່ ຮັບໃຊ້ເຖິງຖອງ. ຫຼັງຈາກນັ້ນ ຄຳອ້ວນ ບຸບຜາ ສັ່ງປົດອາວຸດ ນາຍພົນຄຳອ້ວນ ບຸບຜາ ສັ່ງປົດອາວຸດ ເພື່ອໃຫ້ເຂົ້າກັບເງື່ອນໄຂຂອງໄກສອນບອກ. ຫຼອກລໍ້ເຈົ້ານາຍ, ຍົວະເຈົ້ານາຍ, ຍົວະທະຫານ, ຍົວະນາຍທະຫານ, ຍົວະນາຍົກ, ຍົວະເຈົ້າຊີວິດ ໃຫ້ປົດອາວຸດເພື່ອຈະໄດ້ສັນຕິພາບ, ແລກກັບຄວາມຖືກຕ້ອງປອງດອງ, ແລກກັບສັນຕິພາບ. ແລ້ວເອົາຄຳໜຶ່ງມາເວົ້າວ່າ ສຳມະນາ. ຄຳວ່າສຳມະນານີ້ ແປວ່າຫຍັງເປັນພາສາໄທ? ສຳມະນາກໍຄືຝຶກອົບຮົມ ເຊນ ໃນການໃຫ້ຄຳອະທິບາຍ ຊີ້ແຈງ ອົບຮົມ. ຄຳວ່າອົບຮົມ ອົບຮົມໃຫ້ເຂົ້າໃຈການບ້ານການເມືອງ, ອົບຮົມໃຫ້ເຂົ້າໃຈການປົກຄອງ, ອົບຮົມໃຫ້ເຂົ້າໃຈທິດທາງຂອງນະໂຍບາຍການເມືອງ. ສຳມະນາ ເອົາຄຳສຳມະນາມາ ເລື່ອງສຳມະນາເບື້ອງຕົ້ນ ເອົາໄປສຳມະນາ ບໍ່ແມ່ນເອົາໄປໃນເມືອງໃດ໋ ປະຊຸມແລກ ລອບແລກທຳອິດ ຢູ່ວຽງຈັນນັ້ນແຫຼະ ບອກວ່າຕ້ອງໄປສຳມະນາຢູ່ເໜືອພຸ້ນ. ເພາະວ່າຢູ່ວຽງໄຊ ຢູ່ຊຽງຂວາງ ຊຳເໜືອ ເຂົາບອກວ່າຈະເລີນທີ່ສຸດ. ຕ້ອງໄປເບິ່ງແບບຢ່າງທາງນັ້ນ ຕ້ອງໄປເບິ່ງແບບຢ່າງໂຊວຽດ ແບບຢ່າງນັ້ນເຂົາມາສ້າງຈະເລີນວ່າຊັ້ນ. ພວກນາຍທະຫານບາງຄົນກໍຮູ້ຈັກ ບາງຄົນກໍບໍ່ຮູ້ຈັກ. ສ່ວນອີຕາສຸດໃຈນີ້ຮູ້ກ່ອນໝູ່ ອີຕານາຍພົນສຸດໃຈນີ້ຮູ້ກ່ອນໝູ່ ເພາະວ່ານັກສືບໄທບອກ ນາຍພົນໄທທີ່ໄປປະຈຳການກັບນາຍພົນສຸດໃຈນັ້ນນະ ນັກສືບໄທ ພວກ ລາຊະການລັບຂອງໄທນີ້ບອກ ເພາະລາຊະການລັບຂອງໄທນີ້ ເຂົາຢາກໃຫ້ລັດຖະບານພະອານາຈັກລາວລົ້ມລົງ ແລະເຂົາຈັ່ງຊິມີໂອກາດຄອບງຳກືນກິນ. ມັນເປັນແຜນການມາຍາວນານແລ້ວ ເພາະເຂົາເຄີຍປົກຄອງເມືອງລາວ. ລາວເຄີຍຢູ່ພາຍໃຕ້ການນຳຂອງປະເທດໄທນີ້ 100 ປີ. ເວົ້າສ່ຳນີ້ກໍພໍເຂົ້າໃຈເນາະ. ດັ່ງນັ້ນ ຄຳວ່າສຳມະນານີ້ ກາຍເປັນສຳມະນາມໍລະນະ. ໄປສຳມະນານີ້ວ່າຈະໄດ້ກັບມາໄວ, ຈະໄດ້ກັບຄືນມາກຳໜ້າທີ່ ເພາະບໍ່ໄດ້ເກີດເສິກກັນເດ້, ເຊັນສັນຍາສັນຕິພາບແລ້ວ ຈົບເສິກສົງຄາມແລ້ວ. ຕ້ອງໄປສຳມະນາ, ທຸກຄົນຕ້ອງໄປສຳມະນາ, ນັບແຕ່ນາຍສິບ ນາຍຮ້ອຍຂຶ້ນໄປ, ນາຍພັນ ນາຍພົນ ຕ້ອງໄປສຳມະນາຢູ່ວຽງໄຊ. ບ່ອນນັ້ນ ວຽງໄຊຄືແດນມໍລະນະຂອງນາຍພົນທັງຫຼາຍ, ເປັນແດນມໍລະນະຂອງເຈົ້າຊີວິດ, ເປັນແດນມໍລະນະຂອງມະເຫສີຄຳຜຸຍ, ເປັນແດນມໍລະນະຂອງອົງມົງກຸດລາຊະກຸມານ. ນີ້ແຫຼະຄວາມເຈັບ ຄວາມປວດ ຄວາມແຄ້ນ. ຖາມວ່າຊິເອົາຢາຫຍັງມາປົວບາດແຜທີ່ກະທຳມານີ້ນະ? ຜົນກະທົບຕໍ່ຈິດໃຈເປັນແນວໃດ? ຟັງເອົາໄວ້ ບັກທອງລຸນ, ບັກປອບ, ບັກຜີປອບ, ບັກສອນໄຊ, ບັກທອງລຸນ. ການກະທຳລາວຕໍ່ລາວໄດ໋ນີ້ໄດ໋. ອາເມລິກາ, ການາດາ, ປະເທດອື່ນໆ ເຂົາບໍ່ຂ້າກັນເດ້. ຂະໜາດຣັດເຊຍກັບຢູເຄຣນ ເຂົາຈັບກັນໄດ້ນະ ໃນສະໜາມລົບນະ, ຍິງກັນປາງໆໆໆໆ ລະເບີດຕຸ້ມຕ້າມໃສ່ກັນ ຕາຍຂາກຸດແຂ້ງຂາດ. ຈັບໄດ້ເຂົາຍັງທຣີດແບບຄົນ. ແຕ່ລາວນີ້ປົດອາວຸດ ຍອມຈຳນົນກັນເບິດແລ້ວ, ຮັກຖືກຕ້ອງປອງດອງກັນແລ້ວ, ເອົາກັນໄປຂ້າແບບໝູແບບໝາ, ເອົາກັນໄປຂ້າແບບບໍ່ມີກຽດ, ແບບບໍ່ມີສັກສີ. ນີ້ບໍ່ຄວາມເປັນລາວ? ນີ້ບໍ່ຄວາມເປັນລາວ? ຢູ່ໃສ? ນີ້ ໃຫ້ຄິດເບິ່ງຄັກໆ, ໃຫ້ພີ່ນ້ອງຄິດໃຫ້ດີ, ທົບທວນຄວາມຄິດຊົງຈຳໃຫ້ດີ. ຊຸມື້ນີ້ບັກໃດໃນແຜ່ນດິນລາວກ້າຕອບໂຕ້ຂ້າພະເຈົ້າ? ບັກໃດ? ບັກທີ່ເປັນລັດຖະມົນຕີ, ບັກທີ່ເປັນລັດຖະບານ, ມຶງມາປະເຊີນໜ້າໂລດ, ສູເກັ່ງມາໂລດ. ມຶງມາຕອບໂຕ້ ແລ້ວມາແກ້ເບິ່ງດູຄຳຕອບຫັ້ນນະ. ເພາະກູເຫັນກັບຕາ, ກູຢູ່ນຳສູ 5 ປີໃນການປະຕິວັດຂອງສູ. ຢູ່ດ້ານລົບເລກ 9 ຖາມໂລດ. ບັກເຈົ້ານາຍໃດກູກໍຮູ້ເບິດ. ລົງແຕ່ນາຍພົນສົມສັກລົງມາກູຮູ້ເບິດ. ເອົາເມຍນ້ອຍ, ເອົາເດັກນ້ອຍ 14 ປີໄປຂົ່ມຂືນ. ຄັນເວົ້ານຳຜູ້ຊາຍຕື່ນຍຸບໆ, ເມຍນາຍພົນສົມສັກ. ເດັກນ້ອຍ 14 ປີເອົາໄປຂົ່ມຂືນ. ມັນຢ້ານ, ມັນຕົກໃຈ, ມັນມານອນໂຮງໝໍ, ຂ້າພະເຈົ້ານີ້ສັກຢາໃຫ້. ເດັກນ້ອຍໃດ໋, ຜູ້ໄທໃດ໋, ມັນຕື່ນໃດ໋. ນາຍພົນສົມສັກຂົ່ມຂືນເອົາ 14 ປີ, ພີ່ນ້ອງ, ພວກປະຕິວັດນີ້. ສຸດທ້າຍແລ້ວ ສົມສັກກໍຖືກເອລິມິເນດຄືກັນ. ເຂົາໃຊ້ແລ້ວ. ບູຮານເວົ້າວ່າ ນາແລ້ວຂ້າຄວາຍເຖິກ, ເສິກແລ້ວຂ້າຄົນຫານ, ແຈວມັນຂ້າຖິ້ມ. ນາຍພົນມາລາ, ນາຍພົນນັ້ນນະ ພົມມາດວງມາລາ ມັນກໍຂ້າ. ດັ່ງນັ້ນ ຈະມີບົວລຽນ, ຈະມີອັນນັ້ນ ທິດຕັນບົວລຽນມາສະຫວາມິພັກຫັ້ນນະ, ຍ້ອນເຫດຜົນອັນນີ້ ແກວເອລິມິເນດຄົນລາວ ເພື່ອມັນຈະຍຶດຄອງລາວ, ມັນຈະເອົາໄວ້ແຕ່ແກວ, ບັກໄກສອນບໍ, ບັກໜູຮັກບໍ, ບັກຄຳໄຕບໍ, ມັນເອົາໄວ້ແລ້ວ, ເພາະນັ້ນແກວກັບແກວ, ມັນເປັນແຜນການຂອງແກວ. ແຕ່ໃນຕອນນີ້ອາເມລິກາຫຼິ້ນງານແກວແລ້ວ, ດຽວນີ້ຟັງຄັກໆເດີ, ເຂົາຕຽມຫຼິ້ນງານແກວແລ້ວ. ໂຊວຽດລົ້ມ, ຢູໂຣບປ່ຽນ. ຣັດເຊຍລົ້ມ, ເອເຊຍປ່ຽນ. ຟັງໃຫ້ດີເດີ, ຟັງໃຫ້ດີ. ໂຊວຽດລົ້ມ, ຢູໂຣບປ່ຽນ. ຣັດເຊຍລົ້ມ, ແກວປ່ຽນ. ຈະເປັນຫຼືບໍ່ເປັນ, ກະຄິດເອົາ ເບິ່ງເອົາ ຕິດຕາມເອົາ ແລະ ວິໄຈເອົາ ນຳເບິ່ງ ຕິດຕາມເບິ່ງ ສັງເກດເບິ່ງ. ນັ້ນລະ ບັກທອງລຸນບໍ່ມີຫຍັງ ຂີ້ໝາປາແດກ ເອົາມາທຽບກັບຂ້າພະເຈົ້າກໍບໍ່ໄດ້ ບັກໜ້າໝາ ບັກສົ້ນຕີນອັນນີ້ນະ. ໃນຄວາມຄິດເປັນຄົນລາວນີ້ ມັນບໍ່ມີຈັກລີ້ ບັກທອງລຸນ ມັນສະໝອງໝາ ປັນຍາຄວາຍ ມັນຮັບໃຊ້ ມັນເປັນທາດ. ອັນນີ້ຄືທາດຂອງແກວບັກທອງລຸນ ທາດຂອງຣັດເຊຍ ມັນບໍ່ໄດ້ມີປະໂຫຍດໃຫ້ແຜ່ນດິນລາວເລີຍ. ມັນເຫັນແກ່ໂຕ. ຄົນປະເພດນີ້ນະ ຈະເອົາມາທຽບກັບຂ້າພະເຈົ້າບໍ່ໄດ້. ຄົນກິນບ້ານກິນເມືອງ ຄົນມືເປື້ອນເລືອດ ຄົນເຂັ່ນຂ້າຮາວີ ຕາຍເປັນໝື່ນເປັນແສນ ຊິເອົາມາປົກຄອງປະເທດ ຊິມາເປັນຄົນດີ ທີ່ມີຄຸນນະທຳ ມັນເປັນໄປບໍ່ໄດ້ພີ່ນ້ອງ. ເປັນໄປບໍ່ໄດ້. ຂ້າພະເຈົ້ານີ້ສາບານໄດ້ວ່າ ມັນເປັນໄປບໍ່ໄດ້. ແຕ່ວ່າເປັນຫຍັງ? ມັນເປັນຫຸ່ນເຊີດ ເປັນພັບເພັດ ເປັນມາຣິໂອເນັດພີ່ນ້ອງ ເປັນຫຸ່ນເຊີດຂອງພວກແກວ ເປັນຫຸ່ນເຊີດຂອງພວກຜະເດັດການ. ບັກປູຕິນເຊີດຂຶ້ນມາ ຫວຽດນາມກໍຕ້ອງເກງໃຈບັກປູຕິນ ເພາະໄດ້ປະໂຫຍດນຳກັນ. ນີ້ແຫຼະ ໃຫ້ຄິດເບິ່ງ ສຳມະນາມໍລະນະ. ຂ້າພະເຈົ້າຈະຕໍ່ຄວາມວ່າ ຄຳວ່າສຳມະນາ ພີ່ນ້ອງ ໄດ້ຫຍັງຈາກສຳມະນາ? ເຮົາໄດ້ຫຍັງ? ເຮົາມີຫຍັງດີຂຶ້ນຈາກສຳມະນາ? ຄຳວ່າສຳມະນາ ບໍ່ມີ ມີແຕ່ຄວາມຫາຍະນະ. ຄົນທີ່ມີຄວາມຮູ້ ຄົນທີ່ມີຄວາມລັກ ຄົນທີ່ໄດ້ຜະສົມພາສາ ຄົນທີ່ມີວິຊາການ ຕ້ອງໄປຕາຍໃນປ່າໃນດົງ ຍ້ອນຄຳວ່າສຳມະນາ. ຕ້ອງຕາຍທຸກທໍລະມານ ທຸລົນທຸລາຍ ຕ້ອງຕາຍ. ບໍ່ມີ ໃນໂລກນີ້ບໍ່ມີ ມີແຕ່ປະເທດລາວນີ້. ຂະເໝນແດງ ເຂົາບໍ່ໄດ້ເວົ້າໄປສຳມະນາອັນນັ້ນ. ຂະເໝນແດງນະ ເຂົາສູ້ກັນ ສູ້ກັນເຖິງທີ່ສຸດ. ເຂົາບໍ່ມີສັນຕິພາບກ່ອນ ເຂົາບໍ່ມີເຊັນສັນຍາ. ຂະເໝນແດງຂ້າຄົນເບິດ 3 ລ້ານ. ສຸດທ້າຍແລ້ວ ຫົວໜ້າຂະເໝນແດງ ປົນປົດ ກໍຕ້ອງຕາຍແບບບໍ່ມີແຜ່ນດິນ ຕ້ອງຈ່າຍລາຄາແພງ. ແຕ່ລາວເຮົານີ້ ພະເຈົ້າແຜ່ນດິນກໍຮັບ ເຈົ້ານາຍກໍຮັບ ນາຍພົນກໍຮັບ ຜູ້ໃດກໍຮັບ ນັກຮຽນນັກສຶກສາກໍຮັບ ຄູບາອາຈານໃນວັດໃນວາຮັບເບິດ ສັນຕິພາບນີ້ນະ. ເຫັນດີເຫັນງາມນຳເບິດ. ໃນໂຮງຮຽນນີ້ນະ ພາກັນໂຄສະນາຊວນເຊື່ອນີ້ ໂອ້ຍ ສັນຕິພາບມາແລ້ວ ເຊັນສັນຍາ 18 ຂໍ້ ຂ້າພະເຈົ້າເຫັນເບິດ. ບັກເວດຄຳເປັນຜູ້ໜຶ່ງແຫຼະ ໝູ່ຂ້າພະເຈົ້າແທ້ໆນີ້ແຫຼະ ກິນສຸກກິນດິບນຳກັນ ຮ່ວມທຸກຮ່ວມຍາກນຳກັນນີ້ແຫຼະ. ນ້ອງຂອງແສນຄຳ ວົງວະລະລາດ ດຽວນີ້ບັກແສນຄຳເປັນແນວໃດລະ ປະທານນັກສຶກສານະ? ບັກອິນປົງເປັນແນວໃດລະ ຫົວໜ້າປະທານນັກສຶກສາຂອງຂ້າພະເຈົ້າ? ຢູ່ໃສລະ? ໃນໃສສູແກ້ໄຂບັນຫາບ້ານເມືອງ? ບໍ່ມີ. ມີແຕ່ສະແຕກແດກຫ່າກັນດຽວນີ້ນະ ຂາຍດິນກິນ ຂາຍພູກິນ ຂາຍຢາບ້າກິນ ຂາຍໂສເພນີກິນ ຮັ່ງມີເປັນດີ ອວດອ້າງ ອວດຄຸຍໂມ້ໂວຫານນະ. ຢູ່ໃສຄຸນງາມຄວາມດີ ໄລ່ມາເບິ່ງດູ. ພວກເຈົ້າໄລ່ມາເບິ່ງດູ ຄົນລາວນັ້ນນະ ພວກເຈົ້າວ່າມີຄວາມຮູ້ຄວາມຫຼັກ ມີຄວາມເຂົ້າໃຈດີນັ້ນນະ. ຂ້າພະເຈົ້ານີ້ສັງເກດເດ້ ຂ້າພະເຈົ້າຈຶ່ງບໍ່ຍອມຮັບອຳນາດຈາກຜະເດັດການ ຊິມອບໃຫ້ເປັນເຈົ້າເປັນນາຍ ຊິມອບໃຫ້ເຮັດຫຍັງ ຂ້າພະເຈົ້າໜີໂລດ. 1979 ເດືອນ 12 ວັນທີ 27 ຕັດສິນໃຈໜີຈາກລາວແດງ ໄປຢ່າງໂກໂກ້ ໄປຢ່າງສະບາຍ. ມັນຕາຍເບິດແລ້ວແມ່ນບໍ່? ດຽວນີ້ມັນຕາຍເບິດແລ້ວ ຄົນພວກນັ້ນ ເຫຼືອແຕ່ລູກນ້ອງມັນ. ລູກນ້ອງມັນດຽວນີ້ຂາຍຊາດ ຂາຍວິນຍານຂອງຄວາມເປັນລາວກິນ ແລ້ວກໍອວດອ້າງວ່າໂຕຮັ່ງໂຕມີ ສ້າງຕຶກສ້າງເຮືອນໃຫຍ່ ເປັນມະຫາເສດຖີ. ຕັ້ງແຕ່ກີ້ມີລົດຖີບກໍຈັບວ່າເປັນ ຄົນສໍ້ລາດບັງຫຼວງ.